ກໍຖືວ່າຍັງບໍ່ແລ້ວເນາະທຸກຄົນເນາະ, ມາຕໍ່ກໍເປັນມື້ທີສອງໃນການເກັບຜັກກະເສດຂຶ້ນຈາກໜອງເນາະທຸກຄົນເນາະ. ທຸກຄົນເນາະ ຖືວ່າລຳບາກເນາະ, ຖືວ່າວານນີ້ກໍເກັບຂຶ້ນເນາະທຸກຄົນເນາະ, ໃຊ້ມື ຫຼືວ່າໃຊ້ໄມ້ກໍ່ເນາະ, ຖືວ່າກໍເກັບຂຶ້ນເກືອບໄດ້ໜ້ອຍໜຶ່ງເນາະ, ແຕ່ວ່າເມື່ອຍມັນໜັກເນາະທຸກຄົນເນາະ, ເຈັບຫຼັງເຈັບແອວ ກໍເລີຍປ່ຽນວິທີທຸກຄົນນະ, ໃຊ້ລົດໄຖແກ່ຂຶ້ນ ລອງເບິ່ງວ່າມັນຊິຂຶ້ນບໍ່ເນາະ. ມັນເປັນແຜ່ນໃຫຍ່ເດ້ທຸກຄົນເອີຍ, ແຜ່ນໃຫຍ່ແລ້ວກໍໜັກເນາະ, ເອົາໄມ້ເອົາແນວກໍ່ທຳມະດາບໍ່ຂຶ້ນເນາະທຸກຄົນເນາະ. ດຽວລອງເບິ່ງວິທີນີ້ເນາະ, ເອົາລົດໄຖແກ່ເນາະ ຊິອອກມາເປັນແບບໃດ. ນີ້ ຫຼັງຈາກມັດເຊືອກໃສ່ລົດໄຖແລ້ວກໍມາມັດໃສ່ກັບແຜ່ນຜັກກະເສດເນາະ ແລ້ວກໍລາກຂຶ້ນເນາະທຸກຄົນເນາະ. ອັນນີ້ຈະເປັນບ່ອນທີ່ມັນເນີນເນາະ, ມັນທີ່ວ່າບໍ່ຊັນປານໃດເນາະ, ຖ້າບ່ອນທີ່ມັນຊັນມັນກໍຊິບໍ່ຂຶ້ນເນາະ. ແກ່ຂຶ້ນໄດ້ມາປະມານໜ້ອຍດຽວນະທຸກຄົນເນາະ, ບໍ່ຢາກຂຶ້ນເນາະ, ເຊືອກເຮົາກໍເສັ້ນຄວາມໃຫຍ່ເນາະ ຈົນຢາກຂາດທຸກຄົນເອີຍ. ວ້າວ ມັນຂຶ້ນງ່າຍ ບໍ່ແມ່ນຂອງເບົາເນາະ. ຄືວ່າແຫຼະ ຖ້າມັນຂຶ້ນມາຮອດສ່ຳໜຶ່ງເນາະ, ນ້ຳມັນໄຫຼອອກ ມັນກໍຈະເບົາເນາະ, ມັນໜັກນຳນ້ຳເນາະທຸກຄົນເນາະ, ນ້ຳມັນຄ້າງຢູ່ໃນຜັກກະເສດເນາະ, ມັນກໍຈະບວກກັນກໍໜັກເນາະທຸກຄົນເນາະ. ເບິ່ງ ວ້າວ ມັນຊິຂຶ້ນງ່າຍ, ມັນເຫງົ້າໃຫຍ່ເນາະທຸກຄົນເນາະ, ຫຼາຍປີເຮົາເອົາລົງເນາະ, ເປັນ 3-4 ປີແລ້ວມັນແຜ່ອອກເນາະທຸກຄົນເນາະ. ບາດເກັບຂຶ້ນດ້ວຍຄວາມຍາກ ຜັກກະເສດ ຢ່າຫາເຮັດເດີທຸກຄົນເດີ, ຫາມາປ່ອຍໃສ່ໜອງໃສ່ແໜງ. ຕອນທຳອິດມັນບໍ່ຫຼາຍເນາະ, ບາດມັນຫຼາຍແລ້ວ ປ້າ ອະນາໄມຄວາມຍາກທຸກຄົນເອີຍ. ຖ້າໃຜມີໜອງສາເນາະທຸກຄົນເນາະ, ຫ້າມເດັດຂາດເອົາມາໃສ່ນີ້ເນາະ, ຜັກກະເສດນີ້ນະ. ເອົາມາໃສ່ແລ້ວຄືເຫັນນີ້ທຸກຄົນເອີຍ, ຖ້າມັນແຜ່ມັນລາມ ປ້າ ບາດເກັບຂຶ້ນເດີ ບໍ່ແມ່ນຂອງງ່າຍ. ຈຶ່ງໄດ້ໃຊ້ລົດໄຖແກ່ຂຶ້ນເນາະທຸກຄົນເນາະ, ແກ່ກໍເທິງງັດເທິງປີນມັນແຫຼະທຸກຄົນເນາະ. ຖ້າດຶງຂຶ້ນທຳມະດາກໍບໍ່ຢາກຂຶ້ນເນາະ. ຂະໜາດໃຊ້ລົດໄຖແກ່ເນາະທຸກຄົນເນາະ, ກໍຍັງເອົາຂຶ້ນໄດ້ພຽງເທື່ອລະໜ້ອຍເນາະ. ຖ້າຄົນຄິດໃສ່ວ່າເຮົາຄົນເຮົາຊິດຶງຂຶ້ນເນາະ, ປ້າ ກໍໄດ້ຢູ່ເນາະ, ແຕ່ວ່າໃຊ້ເວລາດົນເນາະ. ອັນນີ້ກໍຖືວ່າຕັດທັງລຸ່ມມັນເບິດເນາະ, ຕັດເຫງົ້າຕັດຫຍັງມັນອອກເບິດແລ້ວ, ຍັງເປັນແຜ່ນ ເຫຼືອເປັນແຜ່ນ ແບ່ງເປັນແຜ່ນນ້ອຍໆເນາະ, ດຶງຂຶ້ນ. ຖ້າມັນຍັງມີເຫງົ້າ ມັນຍັງກໍດຶງບໍ່ໄດ້ທຸກຄົນເອີຍ. ແຕ່ວ່າຜັກກະເສດເນາະ, ຜັກກະເສດນ້ຳ ປ້າ ຫຼາຍຢູ່ທຸກຄົນເອີຍ. ຖ້າເປັນແນວຂາຍໄດ້ນີ້ ບໍ່ແມ່ນເວົ້າທຸກຄົນເອີຍ, ສ່ຳຊິເອົາເງິນເນາະ. ອັນນີ້ຜັກກະເສດ ພໍໄດ້ແຕ່ກິນເນາະ, ກິນກັບຕຳສົ້ມຕຳແຈ່ວຕ່າງໆເນາະທຸກຄົນເນາະ. ແຕ່ວ່າກິນມັນກໍກິນບໍ່ໄຫວເນາະ, ມັນຫຼາຍ ເຕັມເບິດໜອງສາທຸກຄົນ. ເບິ່ງເຫງົ້າເບິ່ງແຜ່ນມັນ ແມ່ນທຳມະດາເນາະທຸກຄົນເນາະ. ກ່ຽວກັບຜັກກະເສດ ຫຼືວ່າມື້ນີ້ກໍເບິດມື້ເອົາຜັກກະເສດຂຶ້ນເນາະທຸກຄົນເນາະ.